ໂດຍຕອບສະໜອງຕາມການເຊື້ອເຊີນຂອງສະຫາຍ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກປະຊາຊົນປະຕິວັດລາວ, ສະຫາຍ ເຈີນ ເກີ້ມຕູ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກຄອມມູນິດຫວຽດນາມ ພ້ອມດ້ວຍຄະນະຜູ້ແທນຂັ້ນສູງຂອງພັກລັດສາທາລະນະລັດສັງຄົມນິຍົມຫວຽດນາມ ໄດ້ເດີນທາງມາຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງເປັນທາງການ. ພາຍຫຼັງສຳເລັດພິທີຕ້ອນຮັບຢ່າງເປັນທາງການທີ່ສຳນັກງານຫ້ອງວ່າການສູນກາງພັກ, ກໍໄດ້ມີການພົບປະສອງຝ່າຍລະຫວ່າງສະຫາຍ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກປະຊາຊົນປະຕິວັດລາວ ແລະ ສະຫາຍ ເຈີນ ເກີ້ມຕູ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກຄອມມູນິດຫວຽດນາມ. ສະຫາຍ ວິໄລ ຫຼ້າຄຳຟອງ ໄດ້ສະແດງຄວາມຕ້ອນຮັບຢ່າງອົບອຸ່ນຕໍ່ສະຫາຍ ເຈີນ ເກີ້ມຕູ ໃນໂອກາດຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວ, ເຊິ່ງເປັນຂີດໝາຍສຳຄັນໃນການຢັ້ງຢືນສາຍພົວພັນມິດຕະພາບອັນຍິ່ງໃຫຍ່ ແລະ ຄວາມສາມັກຄີພິເສດລາວ-ຫວຽດນາມ ທີ່ມີໜຶ່ງບໍ່ມີສອງໃນໂລກ. ການຢ້ຽມຢາມຄັ້ງນີ້ຖືເປັນແຮງຊຸກຍູ້ໃຫ້ສອງຝ່າຍສືບຕໍ່ຮັກສາມູນເຊື້ອການພົບປະຂອງການນຳຂັ້ນສູງ, ຜັນຂະຫຍາຍບັນດາຂໍ້ຕົກລົງຮ່ວມມືໃຫ້ເປັນຮູບປະທຳ, ແລກປ່ຽນບົດຮຽນດ້ານການກໍ່ສ້າງພັກ, ພະນັກງານ, ເພີ່ມທະວີການພົວພັນລະຫວ່າງຂະແໜງການ ແລະ ທ້ອງຖິ່ນ, ພ້ອມທັງຍູ້ແຮງການສຶກສາອົບຮົມມູນເຊື້ອສາມັກຄີໃຫ້ຄົນຮຸ່ນຫຼັງ ແລະ ສຸມໃສ່ການເຊື່ອມໂຍງພື້ນຖານໂຄງລ່າງເສດຖະກິດຂອງສອງຊາດໃຫ້ແໜ້ນແຟ້ນຍິ່ງຂຶ້ນກວ່າເກົ່າ. ສະຫາຍ ເຈີນ ເກີ້ມຕູ ໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນທ່ານສະຫາຍອ້າຍນ້ອງ ແລະ ເນັ້ນໜັກວ່າການຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວຄັ້ງນີ້ ເປັນການເຄື່ອນໄຫວຕ່າງປະເທດຄັ້ງທຳອິດ ໃນຖານະຜູ້ປະຈຳການຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ, ເຊິ່ງມີຂຶ້ນໃນຈັງຫວະທີ່ສອງປະເທດພວມຕັ້ງໜ້າຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງແຕ່ລະພັກ. ສະຫາຍໄດ້ຢືນຢັນຄວາມພ້ອມທີ່ຈະຮ່ວມກັບຝ່າຍລາວໃນການແລກປ່ຽນທິດທາງ ແລະ ມາດຕະການຕ່າງໆ ເພື່ອເພີ່ມທະວີສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານໃຫ້ແໜ້ນແຟ້ນຍິ່ງຂຶ້ນ. ພ້ອມທັງຢືນຢັນວ່າຫວຽດນາມຈະເຮັດສຸດຄວາມສາມາດເພື່ອສະໜັບສະໜູນຊ່ວຍເຫຼືອລາວໃຫ້ຍາດໄດ້ຜົນສຳເລັດໃໝ່ທີ່ໃຫຍ່ຫຼວງກວ່າເກົ່າ. ແລະ ເຊື່ອໝັ້ນວ່າ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ, ປະເທດລາວຈະນັບມື້ພັດທະນາສູ່ຄວາມວັດທະນາຖາວອນ ແລະ ມີບົດບາດສູງຂຶ້ນໃນເວທີສາກົນ. ໃນພິທີສອງຝ່າຍໄດ້ແລກປ່ຽນສະພາບການພົ້ນເດັ່ນ ແລະ ຊົມເຊີຍຜົນສຳເລັດຂອງກອງປະຊຸມໃຫຍ່ຂອງແຕ່ລະພັກ, ການເລືອກຕັ້ງສະພາແຫ່ງຊາດ ແລະ ການປັບປຸງຄະນະລັດຖະບານຊຸດໃໝ່, ພ້ອມທັງຕີລາຄາສູງຕໍ່ຜົນສຳເລັດຮອບດ້ານ ທີ່ເຮັດໃຫ້ສອງປະເທດມີສະຖຽນລະພາບທາງການເມືອງໜັກແໜ້ນ, ເສດຖະກິດຂະຫຍາຍຕົວ ແລະ ບົດບາດໃນເວທີສາກົນພົ້ນເດັ່ນຂຶ້ນ. ສອງຝ່າຍເຫັນດີເປັນເອກະພາບວ່າສາຍພົວພັນມິດຕະພາບອັນຍິ່ງໃຫຍ່ ແລະ ຄວາມສາມັກຄີພິເສດລາວ-ຫວຽດນາມ ໄດ້ຍົກລະດັບຂຶ້ນສູ່ຄວາມໄວ້ເນື້ອເຊື່ອໃຈສູງສຸດ, ໂດຍສະເພາະການຮ່ວມມືດ້ານການເມືອງ, ປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ການຕ່າງປະເທດທີ່ມີປະສິດທິຜົນສູງ, ລວມເຖິງດ້ານເສດຖະກິດ ແລະ ວັດທະນະທຳ ທີ່ສ້າງຜົນປະໂຫຍດຕົວຈິງໃຫ້ແກ່ປະຊາຊົນ. ພ້ອມກັນນີ້, ສອງຝ່າຍຍັງໄດ້ສະແດງຄວາມຮູ້ບຸນຄຸນຢ່າງເລິກເຊິ່ງຕໍ່ການສະໜັບສະໜູນຊ່ວຍເຫຼືອເຊິ່ງກັນແລະກັນຢ່າງຈິງໃຈຕະຫຼອດມາ, ນັບແຕ່ໄລຍະຕໍ່ສູ້ປົດປ່ອຍຊາດຈົນເຖິງພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໃນປັດຈຸບັນ. ຈາກນັ້ນສອງຝ່າຍກໍໄດ້ມີການລົງນາມ ແລະ ມອບຮັບເອກະສານການຮ່ວມມືສອງຝ່າຍ ໂດຍການເປັນສັກຂີພິຍານຂອງສອງສະຫາຍຜູ້ປະຈຳການຄະນະບໍລິຫານງານສູນກາງພັກລາວ ແລະ ຫວຽດນາມ. ເຊິ່ງເອກະສານທີ່ລົງນາມ ແລະ ມອບຮັບໃນຄັ້ງນີ້ປະກອບດ້ວຍ: ໜຶ່ງ, ໂຄງການຮ່ວມມືດ້ານວຽກງານຂາເຂົ້າຂາອອກ, ສຳເນົາເອກະສານ ແລະ ຫໍສະໝຸດ ໄລຍະ 2026 ຫາ 2030 ລະຫວ່າງສອງຫ້ອງວ່າການສູນກາງພັກລາວ ແລະ ຫວຽດນາມ, ພ້ອມທັງບົດບັນທຶກຄວາມເຂົ້າໃຈວ່າດ້ວຍການຮ່ວມມືລະຫວ່າງແຂວງຫຼວງນ້ຳທາ ແລະ ແຂວງເດນບຽນ ໄລຍະ 2026 ຫາ 2029 ເພື່ອສືບຕໍ່ຮັດແໜ້ນຄວາມຮ່ວມມືໃນທ້ອງຖິ່ນ ແລະ ວຽກງານບໍລິຫານພັກໃຫ້ແໜ້ນແຟ້ນຍິ່ງຂຶ້ນ.